ເຮືອນແບບນີ້ເນາະ ໄດ້ເຫັນແລ້ວໃນຮູບແຫຼະ. ຖ້າວ່າເຮົາຈະກໍ່ເຄິ່ງໜຶ່ງແຫຼະ ເຮັດຫ້ອງນ້ຳຫັ້ນນະ ຢູ່ໃນຫັ້ນນະ ແລະເຄິ່ງໜຶ່ງນີ້ຈະເປັນທີ່ບ່ອນນັ່ງຫຼິ້ນ ແຕ່ທາງເທິງນີ້ເຮັດເປັນສອງຫ້ອງນອນ. ສອງຫ້ອງນອນ. ສອງຫ້ອງນອນທາງເທິງນະ. ແຕ່ວ່າທາງລຸ່ມນະຈະບໍ່ແມ່ນຫ້ອງນອນ ແລະຈະເຮັດຫ້ອງນ້ຳຊີ້ນະ ແລະເຮົາຢາກໃຫ້ເຈົ້າໄລ່ເບິ່ງໃນລາຄົງລາຄາແບບແລ້ວສຳເລັດເບິດເລີຍແບບຊີ້ນະ ທັງໃສ່ລູກຕອກລູກກິ່ງ ສຳເລັດໄດ້ຂຶ້ນຢູ່ຂຶ້ນເຊົາ ແຕ່ວ່າມີແຕ່ຫ້ອງນ້ຳຊື່ໆ. ໂດຍ ເຮັດຫ້ອງນ້ຳ ມາກໍ່ເຄິ່ງຫ້ອງເນາະ ມັນແບບ ແມ່ນແລ້ວ ກໍ່ເຄິ່ງຫ້ອງ ແມ່ນແຫຼະ. ແມ່ນ ມັນມີເຮືອນເສົາຢູ່ຫົກຕົ້ນແຫຼະ ຫົກຕົ້ນກໍ່ ແມ່ນນີ້ ສົມມຸດວ່າກໍ່ຊະທາງຫຼັງນີ້ ໃຜຈະຄິດລາຄາເທົ່າໃດ? ເຮົາຊິໄປໄຖນາໃຫ້ເຈົ້າ ເຈົ້າເຮັດເຮືອນໃຫ້ເຮົາ. ແລກກັນບໍ່? ກາບສະບາຍດີເດີ ສະບາຍດີ ສະຫວັດດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີ ພໍ້ກັນກັບຊ່ອງສາວບຸນມາອີກແລ້ວ ຫາພໍ້ກັນໃນຄລິບນີ້ພີ່ນ້ອງເອີຍ ສາວບຸນຊິຄຸຍກັບຊ່າງ ເລື່ອງເຮືອນຂອງນ້ອງອາເບີຍເນາະ ລຸ້ນໄປນຳກັນພີ່ນ້ອງ ວ່າຄ່າສ້າງຂອງເຮືອນອາເບີຍນີ້ຊິເທົ່າໃດ. ເຮືອນບ່າວແກ້ວນີ້ເສົາເກົ້າຕົ້ນ ແຕ່ວ່າເປັນເສົາໄມ້ ໃນລາຄາສຳເລັດຂຶ້ນຢູ່ເປັນລາຄາ 15 ລ້ານ ເຮືອນຂອງບ່າວແກ້ວເນາະ. ສ່ວນເຮືອນຂອງນ້ອງອາເບີຍເສົາຫົກຕົ້ນ ເສົາຫົກຕົ້ນ ເຮືອນກະບໍ່ໄດ້ຫຼັງໃຫຍ່ປານໃດ. ດຽວສາວບຸນຊິໄປຄຸຍກັບທາງຊ່າງເພິ່ນວ່າລະຫວ່າງເຮືອນຂອງນ້ອງອາເບີຍນີ້ຈະລາຄາເທົ່າໃດ. ໄປເບິ່ງພີ່ນ້ອງ ໄປຟັງນຳກັນວ່າຄ່າສ້າງຈະຖືກຫຼືຈະແພງ ວ່າພໍເຮັດຫຼືບໍ່ພໍເຮັດ ເພິ່ນຈະເວົ້າລາຄາເທົ່າໃດ. ເຮົາກະມີແຕ່ໄປຟັງພ້ອມກັນກັບສາວບຸນເນາະ. ກ່ອນອື່ນສາວບຸນຂໍຂອບບຸນຂອບຄຸນທາງຜູ້ໃຫຍ່ທີ່ໄວ້ວາງໃຈສາວບຸນເນາະ ທາງເຮືອນນ້ອງອາເບີຍ ຖາມເພິ່ນກ່ອນວ່າເປັນຈັ່ງໃດ ລາຄາເທົ່າໃດ. ຖ້າວ່າເຮົາຕັ້ງຂຶ້ນແລ້ວ ເຮົາຊິຖາມທຸກສິ່ງທຸກຢ່າງຫັ້ນແຫຼະ ກ່ຽວກັບເຮືອນຂອງນ້ອງອາເບີຍ ເພາະວ່າເຮົາກະມາໃນນາມຕາງໜ້າຂອງຜູ້ໃຫຍ່ໃຈບຸນເພິ່ນເນາະ. ຂອບບຸນຂອບຄຸນຫຼາຍໆເດີທີ່ໄວ້ວາງໃຈ ແລ້ວກະຂອບບຸນຂອບຄຸນ FC ທຸກຄົນທີ່ຄອຍຕິດຕາມໃຫ້ກຳລັງໃຈສາວບຸນສະເໝີມາເນາະ. ຂອບບຸນຂອບຄຸນທຸກໆຄົນທີ່ເບິ່ງຄລິບໃຫ້ບໍ່ຂ້າມໂຄສະນາ. ຂໍໃຫ້ສຸຂະພາບຮ່າງກາຍແຂງແຮງເບິດສູ່ຜູ້ສູ່ຄົນ ລ່ຳລວຍ ລ່ຳລວຍ. ເຂົ້າມາເບິ່ງຄລິບແລ້ວກໍຢ່າລືມກົດໄລກົດແຊໃຫ້ທາງສາວບຸນນຳແດ່ເດີພີ່ນ້ອງເດີ. ອີກບໍ່ດົນບໍ່ນານສາວບຸນກໍຈະໄດ້ໄປຫວ່ານກ້າຢູ່ນາຄືກັນເນາະ. ສາວບຸນອາດຈະບໍ່ໄດ້ມາທຸກມື້ ເພາະວ່າຊ່ວງລະດູຝົນສາວບຸນຈະມາຄົນດຽວບໍ່ໄດ້ ເດີນທາງໄກ. ຖ້າສາວບຸນໄປແຖວສະຫວັນ ເຊໂນ ປະມານດົງເຫັນສ່ຳນີ້ ສາວບຸນອາດຈະໄປໄດ້. ອັນນີ້ຂັບລົດ 2-3 ຊົ່ວໂມງ ມັນມາທາງໄກ ແລ້ວກະອີກຢ່າງມາທາງບ້ານອາເບີຍນີ້ ເສັ້ນທາງມັນຈະເຂົ້າປ່າ ຈາກທາງໃຫຍ່ເຂົ້າມາຮອດບ້ານອາເບີຍນີ້ ທາງແດງນີ້ ຂັບລົດນີ້ ສາວບຸນໄລ່ເຕັມໆເລີຍວ່າ 1 ຊົ່ວໂມງເນາະ ອອກຈາກນີ້ເພື່ອຮອດທາງຢາງຫັ້ນນະ. ເຮົາກະເລີຍຈະເຮັດແຕ່ໃນຊ່ວງທີ່ລູກຢູ່ນຳນີ້ເນາະ. ໂອເຄ ພີ່ນ້ອງ ເວົ້າຫຼາຍຢາຍຫ່າງ ດຽວໄປຄຸຍກັບທາງຊ່າງກ່ອນວ່າເພິ່ນຈະຕົກລົງລາຄາ ເວົ້າລາຄາສ່ຳໃດ ທາງເຮືອນນ້ອງອາເບີຍ. ຕອນນີ້ທາງຊ່າງເພິ່ນກະຍັງຢູ່ທາງເຮືອນບ່າວແກ້ວພຸ້ນແຫຼະເນາະ. ຖ້າເຮົາບໍ່ຄຸຍກັບຊ່າງ ເຮົາກະອາດຈະບໍ່ຮູ້ລາຄາ ພີ່ນ້ອງເອີຍ. ບາງຄົນເພິ່ນກະຕິຕຽນເຮົາມາວ່າຄຸຍນຳຊ່າງຫຼາຍໆເນາະ. ເຮົາຄຸຍວຽກພີ່ນ້ອງ ຖ້າວ່າເຮົາບໍ່ໄດ້ຖາມວຽກ ເຮົາຈະບໍ່ຖາມມາກມາຍ. ສາວບຸນເຂົ້າໃຈ ສາວບຸນກະເຄີຍເຮັດວຽກມາແລ້ວ ບໍ່ແມ່ນວ່າສາວບຸນຈະເລີ່ມເຮັດວຽກເນາະ. ສາວບຸນເຮັດເຮືອນມານີ້ກະນັບຫຼາຍຫຼັງແລ້ວ ທີ່ສາວບຸນເຮັດເຮືອນມານີ້ ສາວບຸນຮູ້ຢູ່ວ່າຫຍັງເປັນຫຍັງເນາະ. ອັນນີ້ສາວບຸນກະຈະໄປຖາມເພິ່ນ ຕອນນີ້ທາງຊ່າງໃຫຍ່ເພິ່ນກະນັ່ງພັກແລ້ວ. ດຽວສາວບຸນຈະໄປຄຸຍກັບເພິ່ນ ຫຼືວ່າເຮົາຈະເອີ້ນເພິ່ນມາຄຸຍຢູ່ພີ້ ເພາະວ່າເພິ່ນກະມີທີມງານເພິ່ນເຮັດຖ້າຢູ່. ດຽວເຮົາຈະໄປຖາມກ່ອນວ່າຈະເທົ່າໃດ. ແປ້ນຂອງນ້ອງນີ້ຫາກະໄດ້ 28 ແຜ່ນ ບໍ່ຮູ້ວ່າຈະພໍຫຼືບໍ່ພໍ ກະຕ້ອງຖາມຊ່າງວ່າຈະເອົາເພີ່ມເທົ່າໃດ. ດຽວເຮົາຄຸຍຄ່າຊ່າງກ່ອນ ຫ້ມັນຕົກແຕກກັນກ່ອນວ່າເຮົາຈະເຮັດບໍ່ ຫຼືວ່າຈັ່ງໃດເນາະ. ດຽວຈະຍ່າງມາຫາທາງຊ່າງເພິ່ນຈັກຄາວໜຶ່ງເນາະ. ທາງຊ່າງເຮົາຈະເລີກແລ້ວບໍ່ ຫຼືວ່າແນວໃດເດ້ນີ້ເນາະ? ຍັງ ຍັງ. ໂອ້ ຢູ່ໃກ້ຢູ່ເນາະ. ຢູ່ແຖວນີ້ເອງ. ເອີ ເລື້ອຍໆ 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 ພັກຜ່ອນ. ມີແຕ່ຜູ້ບໍ່ແມ່ນຊ່າງນີ້ແຫຼະຊິເມືອ ແລ້ວກໍເລີຍຢາກມາຖາມທາງຊ່າງເລື່ອງເຮືອນຂອງນ້ອງອາເບີຍແຫຼະ ເພິ່ນສະດວກຄຸຍຢູ່ບໍ່ເນາະ? ພໍໄດ້ຢາກຖາມເລື່ອງເຮັດເຮືອນຂອງນ້ອງອາເບີຍນີ້ແຫຼະ. ເອີ ເອົາ ຄຸຍໄປນະ. ໂດຍ ໃຫ້ທາງເຈົ້ານັ່ງພັກຜ່ອນຈັກໜ່ອຍກ່ອນກໍໄດ້ ໂດຍ ຫຼືວ່າໄປນັ່ງລົມກັນຢູ່ທາງພຸ້ນກໍໄດ້. ໄປຜູ້ໜຶ່ງໄປໂລດ. ໂດຍ ໃຫ້ທາງອັນ ພວກເຮົາຊິເຮັດອັນນີ້. ໂດຍ ຂໍອັນ ເອົາຊ່າງເພິ່ນໄປຄຸຍວຽກຈັກໜ່ອຍເດີ. ເອີ ໂດຍ ຂໍອະນຸຍາດແດ່ເນາະ ຖ້າບໍ່ລົມຊິບໍ່ຮູ້ໄດ໋ ເພາະວ່າທັງເທື່ອມື້ອື່ນເຮົາກໍບໍ່ໄດ້ມາຫັ້ນນະ. ແມ່ນໆໆ. ໂດຍ ເພື່ອຊິໄດ້ພໍ້ກັນເນາະ. ໄປ ໄປນັ່ງຢູ່ຮົ່ມພຸ້ນແຫຼະອ້າຍ ຮົ່ມບົກພຸ້ນ. ໂອ້ ຍ່າງມາເດ້. ສະບາຍດີ. ມື້ນີ້ຊິໃຫ້ຊ່າງເພິ່ນມາຖາມເລື່ອງເຮືອນເລື່ອງຊານເຈົ້າຫັ້ນແຫຼະມື້ນີ້. ປ້າ ຄືຮ້ອນແຮງແທ້ອັນນີ້ເນາະ ຊ່າງເນາະ. ເຖິງວ່າຕັດຈົນວ່າຂີ້ຝຸ່ນເຕັມ ເນາະ ໝົດ. ມັນຮ້ອນ ມັນຮ້ອນ ຝົນຊິຕົກເດ້. ໃຫ້ທາງຊ່າງລາວພັກຜ່ອນຈັກໜ່ອຍກ່ອນ ຊິຄຸຍເບິ່ງກ່ອນວ່າ ມາຄຸຍວຽກກັບຊ່າງເພິ່ນກ່ອນ. ມີແຮງແດ່ລະບໍ່? ໄດ້. ເບິ່ງເດີ ຂໍອະນຸຍາດຕິດອັນນີ້ໃສ່ຈັກໜ່ອຍ ເພາະວ່າຢ້ານທາງ FC ເພິ່ນບໍ່ໄດ້ຍິນເນາະ. ໂດຍ. ຊິຄຸຍເລື່ອງຄ່າຊ່າງຫັ້ນແຫຼະ ຄືເຮືອນນ້ອງອາເບີຍ ຄືເຮືອນບ່າວແກ້ວນະ ເທົ່າໃດນະອ້າຍ? 15 ລ້ານ. 15 ລ້ານເນາະ ເສົາເກົ້າຕົ້ນ ແຕ່ວ່າເປັນເສົາຕໍ່ດຽວເນາະ. ແມ່ນ. ຄືເຮືອນອາເບີຍນີ້ນັ້ນ ເສົານະຫົກຕົ້ນ. ຫົກຕົ້ນ ສອງຕໍ່. ເສົາຫົກຕົ້ນ ແລ້ວກະຮູບເຮືອນທີ່ວ່າເຮົາໃຫ້ເຈົ້າເບິ່ງຫັ້ນແຫຼະ. ໂດຍ ໂດຍ ໂດຍ. ໄດ້ໃຫ້ເພິ່ນເບິ່ງແລ້ວພີ່ນ້ອງ ດຽວເຮົາຊິໃຫ້ທາງ FC ເບິ່ງອີກເທື່ອໜຶ່ງ. ເບິ່ງກັນເດີ ອາເບີຍເຮັດໃຫ້ແບບໃດກະບໍ່ໄດ້ຕິ ຕິອາເບີຍ. ຂໍແຕ່ເພິ່ນເຮັດໃຫ້ເນາະ. ອັນນີ້ຄືເປັນແບບຕົວນັ້ນ ມັນ ທາງສະບຸນວ່າເລືອກເອົາແບບນີ້ເນາະ ທາງ FC ເຮົານີ້ເດີ ເຮືອນແບບຕົວນີ້ ເພິ່ນເອົາແບບຊົງໂມເດີນທຳມະດາ. ອັນນີ້ທີ່ຜູ້ຫຼັກຜູ້ໃຫຍ່ເພິ່ນໄດ້ອັນ ພີ່ນ້ອງເນາະ ຄືຊິເຫັນສະບຸນໃຫ້ເບິ່ງ ແລະ ສະບຸນຊິເອົາຂຶ້ນໃນໜ້າປົກນຳ ເພິ່ນຈະເອົາແບບນີ້ເນາະ. ນີ້ເດ້ອ້າຍ. ໂດຍໆໆ ເຫັນ ເບິ່ງໃຫ້ທາງອ້າຍຊ່າງເພິ່ນເບິ່ງກ່ອນ. ເຫັນບໍ່ເບີຍ? ງາມບໍ່? ງາມເລີຍ. ແບບນີ້ງາມພີ່ນ້ອງ ມັນຈະເປັນເກີຍ ແລ້ວເຮົາໄດ້ນອນທາງນອກນຳເນາະ. ແມ່ນລະ. ໄດ້ນອນທາງນອກນຳ ແລ້ວກະ ຕົວນີ້ມັນຫົກເສົາຕົກ ເພາະວ່າ 12 ເສົານັ້ນນະ. ມັນຖືກ 12 ເສົາ ຫົກເສົາມັນຖືກ 12 ເສົາ. ໂອ້ ຕົວເສົາເທິງ ຕົວລຸ່ມມັນຕົກແນວນັ້ນ. ໂອ້ ໂອ້ ໄລ່ໄປແນວນັ້ນ. ແມ່ນ ເນາະ ມັນໄລ່ກໍໄລ່ໄປແນວນັ້ນ ແບບເຮົາຍໍສອງເທື່ອ. ໂດຍ ໄປມ່ອນສຽງເພງເຈົ້າລົງໜ້ອຍໄປ ມັນຊິເຂົ້າມາໃນນີ້ໄປ ເພງເຈົ້າບໍ່ເປີດ ໄປມ່ອນແລ້ວເຈົ້າຈັ່ງມາເດີ. ຈັ່ງຊັ້ນກະ ດຽວເຮົາອັນຢາກຄຸຍຖາມລອງເບິ່ງເນາະ. ໂດຍ. ວ່າຄືເຮືອນນ້ອງອາເບີຍນີ້ ຖ້າວ່າເຮົາຊິເຮັດເປັນຂັ້ນເປັນຕອນນີ້ກະ ມັນຈະລາຄາແບບໃດອ້າຍ? ກະ ຖ້າສົມມຸດວ່າເຮົາເອົາຂຶ້ນຕັ້ງເສົາແລ້ວເຮັດໂຄງແບບຊີ້ ເຮັດໂຄງແບບວ່າຈົນຢູ່ ບໍ່ ຍັງບໍ່ທັນໄດ້ຢູ່ ແບບເຮົາຢາກຖາມ ເຮົາກໍເວົ້າໜ້ອຍໜຶ່ງ 7-8 ລ້ານກໍໄດ້. ເອີ ວ່ານັ້ນຊະ. ບັດນີ້ເນາະ ເອົາເລີຍວ່າຊັ້ນຊະ. ແລະອ້າຍກໍເວົ້າຄືທີ່ອ້າຍຄິດນັ້ນແຫຼະ. ສົມມຸດວ່າເຮືອນແບບນີ້ເນາະ ໄດ້ເຫັນແລ້ວໃນຮູບແຫຼະ ຖ້າເຄິ່ງໜຶ່ງແຫຼະເຮັດຫ້ອງນ້ຳຫັ້ນນະ ຢູ່ໃນຫັ້ນນະ ຢູ່ໃນຫັ້ນ ແລະເຄິ່ງໜຶ່ງນີ້ທີ່ບ່ອນນັ່ງຫຼິ້ນ ແຕ່ທາງເທິງນີ້ເຮັດເປັນສອງຫ້ອງນອນ. ສອງຫ້ອງນອນ. ສອງຫ້ອງນອນທາງເທິງນະ. ອໍ. ແຕ່ວ່າທາງລຸ່ມນະຈະບໍ່ແມ່ນຫ້ອງນອນ ແລະຈະເຮັດຫ້ອງນ້ຳຊີ້ນະ ແລະເຮົາຢາກໃຫ້ເຈົ້າໄລ່ເບິ່ງໃນລາຄົງລາຄາແບບແລ້ວສຳເລັດເບິດເລີຍແບບຊີ້ນະ ທັງໃສ່ລູກຕອກລູກກິ່ງ ສຳເລັດໄດ້ຂຶ້ນຢູ່ຂຶ້ນເຊົາ ແຕ່ວ່າມີແຕ່ຫ້ອງນ້ຳຊື່ ໂດຍ ເຮັດຫ້ອງນ້ຳ ມາກໍ່ເຄິ່ງຫ້ອງເນາະ ມັນແບບ ແມ່ນແລ້ວ ກໍ່ເຄິ່ງຫ້ອງ ແມ່ນລະ ແມ່ນ ມັນມີເຮືອເສົາຢູ່ຫົກຕົ້ນ ຫົກຕົ້ນ ກໍ່ ແມ່ນນີ້ ສົມມຸດວ່າກໍ່ຊະທາງຫຼັງນີ້ ອັນນີ້ຊະ ໂດຍ ທາງຫຼັງຊະ ທາງ ໂດຍ ບ່ອນເຮົານອນຊະບໍ່ ໂດຍ ກໍວ່າທາງໜ້າບ່ອນເຮົານັ່ງຫຼິ້ນ ໂດຍ ເຮົາກໍ່ແລ້ວບໍ່ໄດ້ແມ່ນເປັນຫ້ອງນ້ຳເບິດດອກ ເຮົາກໍໄປຂັ້ນເອົາຫ້ອງນ້ຳນ້ອຍໆແຫຼະ ເຄິ່ງໜຶ່ງນີ້ຈະປະໄວ້ເປັນບ່ອນເກັບເຄື່ອງເກັບຂອງ ເປັນຄົວກໍແມ່ນຫັ້ນນະ ແມ່ນ ແລະ ອ້າຍຈະຄິດລາຄາເທົ່າໃດ? ຕຶກກໍ່ທັງໂບກລຽບຮ້ອຍ. ໂດຍ ກະລວມເບິດຫັ້ນແຫຼະ ທັງ ຕິດກະໂລພ້ອມບໍ່ ຫຼືວ່າບໍ່ໄດ້ຕິດ? ບໍ່ ຈະບໍ່ໄດ້ຕິດ ອັນນີ້ນະ. ອັນນີ້ໃຫ້ອ້າຍໄລ່ລາຄາເບິ່ງ ແລ້ວກະເທພື້ນເທຫຍັງຫັ້ນແຫຼະ ແບບໃຫ້ໄລ່ລາຄາເບິ່ງກ່ອນຫັ້ນນະ. ຢາກແພງ ຢາກເຂົ້າ 20 ຈະ ປະມານ 20 ລ້ານ. ແມ່ນ. ຖ້າວ່າແລ້ວທັງຫ້ອງນ້ຳເບິດເລີຍແມ່ນບໍ່? ແມ່ນລະ. ທັງເທພື້ນນຳເບິດເລີຍ. ຂຸດບ່ອນນີ້ ໂອ້ ຂຸດກໍໃຫ້ອາເບີຍຂຸດນຳ ບໍ່ຍາກ. ແລ້ວຂຸດຫ້ອງນ້ຳ ຂຸດບ່ອນບໍ່ແມ່ນເວົ້າດອກ ບ່ອນນະ ຂຸດຫ້ອງນ້ຳນີ້ໃຫ້ອາເບີຍຈັດການເອງເນາະ ເບີຍເນາະ. ຈັດການເອງວ່ານະ. ບ່ອນວ່າແມ່ນນີ້ຊະ ບ່ອນຂຸດນ້ຳເສຍ ແຕ່ວ່າໃຫ້ຂຸດເອງ ໃຫ້ເຈົ້າຂຸດເອງ ນ້ຳເສຍ ແຕ່ວ່າເຮັດໃຫ້. ໄຫວຢູ່ບໍ່? ໄຫວບໍ່? ໄຫວ. ອາດຈະໄຫວ. ໝັ້ນໃຈບໍ່? ນີ້ນະ ສົມມຸດເນາະ ອ້າຍເນາະ ໃຫ້ຍໍຂຶ້ນໄປຊີ້ແຫຼະ ກໍ່ເຄິ່ງໜຶ່ງ ເຄິ່ງໜຶ່ງ. ແມ່ນແຫຼະ ເຮັດຫ້ອງນ້ຳ ເຮັດສອງປະຕູຄືກັນກັບເຮືອນສອງຫ້ອງຄືກັນ. ແມ່ນ ເພາະວ່າ ແບບວ່າເຮົາກໍ່ສຸດຂ້າງນັ້ນຂ້າງນີ້ ແບບວ່າ ຊື່ວ່າຫ້ອງດຽວນະ ວ່ານັ້ນຊະ. ແມ່ນ ຢູ່ໃນ ຫ້ອງດຽວ ຫາກວ່າເຮັດສອງປະຕູ ປະຕູໜຶ່ງຫ້ອງນ້ຳ ປະຕູໜຶ່ງ ແຕ່ວ່າ ເປັນເຮືອນ ເປັນເຮືອນຄົວໄວ້ ເຮືອນຄົວ ຫຼືວ່າເຮັດຫຍັງກໍໄດ້ນັ້ນນະ. ໂດຍ ແບບເກັບເຄື່ອງເກັບຂອງແຫຼະ ບາງທີໃຫ້ນ້ອງເພິ່ນເຂົ້າເຮັດກິນເຮັດຢູ່ ເກັບຖ້ວຍເກັບບ່ວງຫັ້ນນະ. ແມ່ນ. ລອງເວົ້າໃໝ່ອີກດູ ເທົ່າໃດອ້າຍ? ວ່າ 20 20 ລ້ານ. ໂອ້ ອັນນີ້ລວມທັງຫ້ອງນ້ຳເນາະ? ທັງຫ້ອງນ້ຳ ແບບວ່າ ແລ້ວເບິດເລີຍເນາະ? ແລ້ວເບິດເລີຍ ເຮົາວ່າບໍ່ໄດ້ຂຸດເດ້. ໂດຍ ໂດຍ ເທພື້ນໃຫ້ນຳເດ້. ເທພື້ນນຳ. ໂອ້ ຄັນທາງຂຸດເທົ່າໃດ? ໂອ້ ຕົກລົງກັນໄດ້ບໍ່ອ້າຍກັບອັນທາງໝູ່ຄູ່? ເອີ ແລ້ວກໍຄັນວ່າເຂົາເຮັດກໍເອົາຄົນໃໝ່ມາເຮັດກໍໄດ້. ຂະໜາດເຮືອນເນາະ ບໍ່ໄດ້ໃຫຍ່ເດີອ້າຍເດີ ຂະໜາດເຮືອນນີ້ເຮົາຈະເຮັດມີແຕ່ ແບບວ່າເຮົາເຮັດງານປູນມັນຍາກໆແດ່ຈັກໜ້ອຍ ໂອ້ ນານແຫ້ງນານຫຍັງນະ ແບບວ່າເສຍເວລາ. ໂອ້ ຄືງານໄມ້ເຮົາເຮັດມັນ ອັນນີ້ນະ ເບິ່ງເດີ ຂະໜາດເຮືອນນະ ຈະຫຼຸດຂອງໄອ້ແກ້ວລົງມາແມັດໜຶ່ງ ແຕ່ກີ້ 5 ຄູນ 7 ບັດນີ້ມາ 5 ຄູນ 6. ໂດຍ ງາມກວ່າ. ນັ້ນລະ ຈະເອົາ 5 ຄູນ 6 ເຮືອນເຈົ້າເຮັດສອງຫ້ອງ ເພື່ອວ່າອະນາຄົດຂ້າງໜ້ານ້ອງມີຄອບຄົວ ຈະເຮັດ 5 ຄູນ 6 ແລ້ວມັນຈະພໍດີງາມ. ກໍແມ່ນລະ ນ້ອງກໍອີກຢ່າງກໍໂອເຄເນາະ. ແມ່ນແລ້ວ ເຮົາກໍ ອີກຢ່າງກໍຜູ້ໃຫຍ່ເພິ່ນມັກສ່ຳນີ້ນະອ້າຍ. ແມ່ນແລ້ວ. ໂອ້ ປະມານ 20 ລ້ານ. ແມ່ນ. ຖ້າວ່າຕັດຫ້ອງນ້ຳອອກເດ້ບາດນີ້? ຕັດຫ້ອງນ້ຳກໍສ່ຳເວົ້າຫັ້ນແຫຼະ. ສ່ຳເວົ້ານະ ເທົ່າໃດອ້າຍ? ແມ່ນແລ້ວ ກໍຄິດເອງກໍ 16 ນະ. ໂອ້ ແບບເຮົາອັນນີ້ເນາະ ເຮົາເວົ້າ ແມ່ນແຫຼະ ເພິ່ນນັ້ນໄດ້ຄາດກັນວ່າ ໄດ້ມີເວລາມາ ສະບຸ ນັ້ນແຫຼະ ມີເວລາມາ ໄລ່ລວມໆຕົວນັ້ນແຫຼະ. ແມ່ນແຫຼະ. ຫາເຂົ້າຫານ້ຳມາແຕ່ເຮືອນເພິ່ນກິນເອງແຫຼະ ເພິ່ນຈະເວົ້າເທົ່າໃດຫັ້ນນະ. ນັ້ນແຫຼະ. ເພິ່ນວ່າຖ້າມີແຕ່ຊັ້ນເທິງນະ 16 ລ້ານ 16 ລວມທັງລຸ່ມລະເປັນ 20 ລ້ານ. ເປັນ 20 ຊິບໍ່? ແມ່ນລະ. ໂອ້ ຖ້າວ່າບໍ່ມີ ອັນຄຸຍກັນຕົກແຕກຄັກແນ່ເດີກັບໝູ່ກັບຄູ່ເດີ ຈັ່ງໃດ ເພາະວ່າເວົ້າອອກໃນຄລິບແລ້ວບັດມາເອົາຄືນນີ້ມັນຍາກໄດ໋. ບໍ່ເປັນຫຍັງເນາະ ຄັນວ່າເຮົາກໍ ຄັນວ່າກົບເຮັດກໍເອົາກຳມະກອນໃໝ່ກໍໄດ້ ມັນກໍ ໂອ້ ມັນບໍ່ຍາກດອກ ກຳມະກອນຫຼາຍຢູ່. ໂອ້ ເຮົາກໍຈ້າງເປັນວັນເອົາ ວັນ 200,000 ວັນອັນໃດກໍໄດ້. ອໍ ມາພໍເຂົາເຮັດຊ່ວຍເນາະ. ແມ່ນແຫຼະ ພໍເຮັດຊ່ວຍ ບໍ່ຍາກດອກ ຄັນວ່າເຂົາໄປເຮັດ. ມັນບຶດແຕ່ນີ້ກໍບໍ່ອຶດ ຜູ້ຢາກເຮັດນຳຫາກວ່າ 20 ລ້ານເນາະ ເພີ່ມໃຫ້ເພິ່ນອີກ. ດຽວເຮົາຈະຖາມທາງຜູ້ໃຫຍ່ກ່ອນເດີ ເພາະວ່າເພິ່ນຈະຕົກລົງບໍ່ໃນຈຳນວນສ່ຳນີ້ເນາະ. ໂດຍ ໂດຍ. ຖ້າວ່າເພິ່ນບໍ່ຕົກລົງແຫຼະ ຈະເຮັດແຕ່ຊັ້ນເທິງບໍ່ ຫຼືວ່າຊິເພີ່ມຊິບໍ່ແຫຼະ. ໂດຍ. ເຮົາຈະຖາມເພິ່ນອີກເນາະ ວ່າເພິ່ນຈະເອົາເທື່ອລະຂັ້ນຕອນບໍ່. ແມ່ນ. ຖ້າວ່າໄດ້ເຮັດຫ້ອງນ້ຳ ເຮົາກໍຕ້ອງໄດ້ສັ່ງແຮ່ສັ່ງຊາຍ ອັນນີ້ເຮົາກໍຕ້ອງໄດ້ສັ່ງຢູ່ແລ້ວ ເພາະວ່າ ສັ່ງຢູ່ແລ້ວ ຕ້ອງຖົມຕີນ ແມ່ນ ຕີນອັນນີ້ແຫຼະ ດຳກໍບໍ່ຫຼາຍດອກ. ຢ່າງລະລົດໂລດແຫຼະກ່ອນ. ກັນຢ່າງລະລົດມັນຕ້ອງໄດ້ກໍ່ພ້ອມນະ. ບໍ່ ຢ່າງລະລົດໄວ້ເທພື້ນເທຫຍັງເລີຍນະ ຕົກກະເທີນ ແບບຢ່າງເຄິ່ງລົດກໍໄດ້ ຄັນວ່າອັນນັ້ນກໍແບບວ່າຫີນເຄິ່ງ ຊາຍເຄິ່ງ. ລົດເທົ່າໃດອັນເພິ່ນຂາຍ? ກໍບໍ່ຮູ້ຄືກັນເດີ. ເຈົ້າບໍ່ເຄີຍສັ່ງບໍ່? ບໍ່ເຄີຍສັ່ງ. ໂອ້ ມີແຕ່ເຂົາສັ່ງກໍບໍ່ໄດ້ຖາມ. ຖາມຢູ່ທາງມາເນາະ ເພິ່ນວ່າ ເພິ່ນບໍ່ເຂົ້າມາສົ່ງ. ນີ້ແຫຼະ ຢູ່ໃນນີ້ເດ້ ຖາມພວກບ່ອນປ້ຳນ້ຳມັນ. ເອີ ປ້ຳນ້ຳມັນທາງອອກນີ້ເນາະ. ແມ່ນແຫຼະ. ໂອ້ ຖາມເຂົາວ່າລົດເທົ່າໃດ ແບບວ່າ ເພິ່ນມີ ຢ່າງລະເຄິ່ງ ວ່າຊາຍເຄິ່ງ ຫີນເຄິ່ງ. ເພິ່ນມີຂາຍເນາະ. ມີຂາຍລົງ ເພິ່ນກໍລົງໄປເອົາຢູ່ສະຫວັນເນາະ. ໂອ້ ບ່ອນປ້ຳນ້ຳມັນນ້ອຍນີ້ລະວະ. ແມ່ນໆ. ໂອ້ ພີ່ນ້ອງ ອັນແບບກິນຢູ່ນຳຊຸມເຈົ້າເອງເລີຍບໍ່ 20 ລ້ານ? ແມ່ນແຫຼະ. ໂອ້ ຖ້າວ່າມື້ໃດເຮົາໄດ້ມາ ຖ້າວ່າເຮົາມີເງິນ ເຮົາກໍຈະຊື້ມາຝາກມາຕ້ອນຢູ່ເດີອ້າຍເດີ. ຫາກວ່າແບບນີ້ຕ້ອງໄດ້ເບີກເງິນກ່ອນ ແລ້ວເຮົາມີຊື້ ເບີກກໍບໍ່ຫຼາຍ ບໍ່ລ້ານສອງລ້ານ. ເບີກເງິນແນວໃດອ້າຍ? ເອົາ ເບີກເງິນຊື້ກິນຊື້ເຂົ້າ ແລະຊື້ເຂົ້າ ຊື້ ແລະຊື້ຂອງຢູ່ຂອງກິນ. ເບີກເງິນຕັ້ງຂຶ້ນກ່ອນແລ້ວຈັ່ງເບີກແມ່ນບໍ່? ໂດຍ ຕັ້ງເສົາແລ້ວຈັ່ງຊິເບີກ. ແບບ ແບບເຮັດເອົາເສົາເອົາຫຍັງຂຶ້ນແຫຼະ ແລະ ແຕ່ກີ້ຄວາມຄິດເຮົາແນວນີ້ເນາະ ທີ່ ໂດຍ ທີ່ທາງຜູ້ໃຫຍ່ເພິ່ນບອກ ຊຸມເຈົ້າຍົກຂຶ້ນເຄິ່ງໜຶ່ງແລ້ວ ມຸງແລ້ວ ລະເພິ່ນຈະຈ່າຍເຄິ່ງໜຶ່ງ ໂດຍ ຄັນໄດ້ເຮັດຫັ້ນນະ ໂດຍ ໂດຍ ຄືຊິເຂົ້າໃຈກັນໜ້ອຍເນາະ ເຂົ້າໃຈຢູ່ເນາະ ຄັນຄືເປັນ ຄັນວ່າເຮົາໄດ້ມານ້ຳໃນ ເຮົາກໍຊິຊື້ມາຝາກມາ ຄັນວ່າຕ້ອນ ມື້ນີ້ຮັບຊອກຂອງຢູ່ຂອງກິນໃຄດອກ ມາເອົາແຕ່ເຂົ້າມາເນາະ ບັດຂອງກິນນັ້ນໄດ້ຊື້ເດ້ ນັ້ນແຫຼະ ກໍວ່າກໍ ອາເບີຍກໍຖ້າວ່າມີກໍໃຫ້ກິນເນາະເບີຍເນາະ ແຕ່ໂຕລາວກໍຍັງຊິບໍ່ລອດຫັ້ນນະ ອາເບີຍກໍໄດ້ ນັ້ນແຫຼະ ອ້າຍ ອັນນີ້ນັ້ນ ດຽວເຮົາໄປຄຸຍກັບຜູ້ໃຫຍ່ເພິ່ນອີກເທື່ອໜຶ່ງ ວ່າເພິ່ນຈະເຮັດທັງສອງຂັ້ນຕອນ ຫຼືວ່າເພິ່ນຊິເຮັດຂັ້ນຕອນດຽວ ແລ້ວເຮົາຈະໂທບອກເດີ ເຮົາຍັງບໍ່ໄດ້ຕອບ ແລ້ວກະ ໂດຍ ຖາມ ສອບຖາມຊື່ ໆ ໂດຍ ແລ້ວກະເຮົາໜ້າຢາກໃຫ້ອ້າຍນະໄລ່ໄມ້ໃຫ້ນຳເລີຍນີ້ເດີ ເຈົ້າເມືອແລ້ວໃຫ້ເຈົ້າຈົດ ເຮືອນນະ 5 ຄູນ 6 ໃຫ້ເຈົ້າຈົດວ່າໄມ້ມັນຈະຈັກເສັ້ນ ແລ້ວໃຫ້ເຈົ້າຈົດ ແລ້ວເຈົ້າສົ່ງໃຫ້ເຮົາເລີຍ ໂດຍ ໂດຍ ນີ້ໄມ້ຍັງມີຢູ່ນີ້ນະ 7 ແມັດຍັງມີ ໄວ້ສຸດເລີຍນະ ຮະ ໄມ້ລາວຍັງມີ 7 ແມັດນະ ມີບໍ່ ມີນະ ໂອ້ ຄັນນັ້ນໄດ້ໄມ້ 6 ແມັດກໍໄດ້ ເພາະວ່າເຮືອນມີແຕ່ 6 ແມັດ ລາວກໍມີ 6 ຄູນ 5 ນະ ກໍມີນະ ກໍໄດ້ ອັນໃດ 7 ແມັດຍັງໄດ້ຢູ່ ດຽວເຮົາຈະຖາມເພິ່ນ ດຽວເຮົາມີແຕ່ໃຫ້ເຈົ້າໄລ່ໃຫ້ວ່າ ໂດຍ ອັນຄືຄ່າ ເຮົາຈະເອົາຈະໜ້າ 15 ເດີ ໃຫ້ເຈົ້າໄລ່ໃຫ້ເຮົາ ແລະເຈົ້າ ເບິ່ງທາງລ່າງກໍພຽງແຕ່ 4 ບໍ່ ຄັນເວົ້າຊີ້ເຮົາຊິລືມ ໃຫ້ເຈົ້າຈົດໃສ່ເຈ້ຍ ແລ້ວໃຫ້ເຈົ້າສົ່ງໃຫ້ເຮົາ ໂດຍໆໆ ຄັນວ່າມາໃຫ້ເວົ້າຊີ້ເມືອເຮືອນນັ້ນຈັກເສັ້ນເດ້ ບັດນີ້ ມື້ນີ້ແປ້ນປູເພິ່ນຕອນນີ້ນະມີຢູ່ 28 ແຜ່ນ ແລະເພີ່ມອີກຈັກແຜ່ນມັນຈັ່ງຊິພໍ 6 ຂະໜາດ 6 ແມັດເນາະ ຂ້າງເຂົາສອງ ໂອ້ ຂ້າງນັ້ນ 6 ຂ້າງ 5 28 ແຜ່ນມັນພໍດີເພື່ອເຫຼືອອີກ ແມ່ນບໍ່ ເຫຼືອນະ ໂອ້ ຄັນມັນເຫຼືອ ແບບເຮົາໃສ່ທາງຍາວ ທາງຍາວ ທາງຕີນແບບ 6 ແມັດເດ້ ຂ້າງນີ້ 5 ແມັດ ແລ້ວຂ້າງກະຊອງໃສ່ 5 ແມັດ ແລະເມື່ອເຈົ້າຢ່າລືມຈົດເດີ ຈົດໃຫ້ເຮົາເບິ່ງ ແລ້ວເຮົາຈະຄຸຍກັບຜູ້ໃຫຍ່ເພິ່ນ ໂດຍໆ ວ່າເພິ່ນຕົກລົງບໍ່ ໂອເຄບໍ່ ແລ້ວກໍຊິໂທບອກ ດຽວບາດແລງຊິໂທຖາມເພິ່ນວ່າ ລາຄານີ້ໂອເຄບໍ່ຫັ້ນນະ ເພາະວ່າເຮົາກະ ຄັນບໍ່ຖາມກະບໍ່ຮູ້ເນາະ ແມ່ນ ເພາະວ່າອີກຢ່າງຊ່າງເພິ່ນກະຢູ່ນີ້ແດ່ ເຮົາກະແບບປ່ອຍນະພີ່ນ້ອງ ເຮັດປ່ອຍ ເຮົາມື້ໃດມາ ເຮົາມີເຮົາກະໃຫ້ກິນ ເພາະວ່າເຮົາຈະບໍ່ໄດ້ມາດຸ ແມ່ນແຫຼະ ເພາະວ່າມັນໜ້ານາແລ້ວ ເຮົາກະຊິດຳໄຮ່ດຳນາ ອັນນີ້ກໍຄືກັນນັ້ນແຫຼະ ແບບວ່າເທື່ອກໍໄດ້ຈ້າງເຂົາເຈົ້າ ແລ້ວຄັນວ່າໄດ້ເຮັດກໍ ຈ້າງເຂົາດຳນາເນາະ ໄຖນາກໍຍັງໄດ້ຈ້າງເຂົາເຈົ້າ ແບບລົດເອງຫຍັງເອງ ເຮົາແບບນີ້ອ້າຍ ເຮົາຊິໄປໄຖນາໃຫ້ເຈົ້າ ເຈົ້າເຮັດເຮືອນໃຫ້ເຮົາ ແລກກັນບໍ່? ໂອ້ ຊ່າງເວົ້າແລ້ວ ບໍ່ຕ້ອງຈ່າຍຄ່າຊ່າງບໍ່? ບໍ່ຕ້ອງຈ່າຍຄ່າຊ່າງ ຫຼຸບຕາຍລະວ່າຊ່າງ ໂອ້ຍ ຈ້າງກໍບໍ່ເກີນລ້ານໜຶ່ງເນາະ ກໍໝົດໜ້າ ເອົາຈັກ 10 ຄົນໃນມື້ດຽວກໍແລ້ວລະ ໂດຍ ໂດຍ ອ້າຍເນາະ ຄືຊິເຂົ້າໃຈເນາະ ເວົ້າກັນເນາະ ແລ້ວກະດຽວເຮົາຄຸຍກັນໄດ້ລະ ມື້ໜ້າເຮົາຈະມາໃຫ້ຄຳຕອບເຈົ້າ ຜູ້ອື່ນກໍບໍ່ໄດ້ເອົາລະຊ່ຳ ປານນັ້ນຊ່າງເຂົາຍັງຮ້າຍຂ້ອຍ ວ່າກັນໝໍນີ້ເມືອແລ້ວຕ່າງລາຄາ ເຮັດໄປແຫຼະ ຕ່າງຊ່ວຍກັນເນາະ ໃຜເຮັດໄດ້ກໍເຮັດ ໃຜເຮັດບໍ່ໄດ້ກໍຢູ່ ໂດຍ ຕ່າງຊ່ວຍກັນ ລາວກະຜູ້ໃຫຍ່ອາໄສເງິນຜູ້ໃຫຍ່ນະ ລາວກະບໍ່ແມ່ນເງິນລາວ ທຳບຸນທຳທານນຳກັນເນາະ ຄັນເງິນເຮົາ ເຮົາກໍໃຫ້ຫຼາຍກວ່າຢູ່ເນາະ ຄືລາວນີ້ກະຊ່າງເຮັດຈັ່ງໃດ ທັງເທື່ອບ້ານເພິ່ນໄປຢູ່ພຸ້ນເນາະ ເຈົ້ານະຊິມາພັກຢູ່ພີ້ ແມ່ນແຫຼະ ບ້ານຢູ່ລະບຽດບໍ່ໄດ້ໄກ ຄັນວ່າທ່ຽວກໍໄດ້ ເຮົາກໍຄ້ານທ່ຽວ ທ່ຽວໄປທ່ຽວມາກໍ ເອົາ ໄຄຢູ່ດອກ ຊາເພິ່ນຊິມາພັກຢູ່ພີ້ເນາະ ແບບວ່າ ຂໍອະນຸຍາດຖາມ ກໍຊື່ຫຍັງອ້າຍຊາ? ຊື່ຫຼ່ຽມ ຊື່ຫຼ່ຽມ ໂອ້ ຈັກປີແລ້ວອາຍຸເຈົ້າ? ໂອ້ 40 ປາຍແລ້ວນະ ໂອ້ ແຖວນີ້ມີແຕ່ຂ້ອຍແຫຼະເຮັດເຮືອນແຖວນີ້ ມີລູກຈັກຄົນ? ມີລູກສີ່ ອັນນັ້ນນະກໍລູກຊາຍ ລູກຊາຍບໍ່ນະ? ແມ່ນລະ ອັນເສື້ອດຳຫັ້ນ ແມ່ນລະ ລູກຊາຍຊ່າງ ໂອ້ ຊ່າງນີ້ຕ້ອງມີລູກໂລດ ເພິ່ນເວົ້າ ໂອ້ ນີ້ແມ່ໄປຂັບລົດຢູ່ຕາແຂກສອງ ໂອ້ ມີລູກຊາຍເບິດບໍ່? ແມ່ນ ລູກຊາຍເບິດສີ່ ສີ່ ຜູ້ຍິງຜູ້ດຽວ ຜູ້ຍິງຜູ້ໜຶ່ງ ແມ່ນ ເປັນຫ້າ ເປັນຫ້າ ໂອ້ ໃຫຍ່ເບິດແລ້ວເນາະ ໃຫຍ່ແລ້ວ ແບບວ່າມີຄອບມີຄົວໝົດແລ້ວ ໃກ້ຊິເຖົ້າແລ້ວເນາະ ເຈົ້າກໍ ບໍ່ໄດ້ ໃກ້ວ່າເຖົ້າແລ້ວ ຈົນວ່າຄ້ອນມັນຈະໄປແລ້ວເນາະ ໂດຍ ຈັ່ງໃດກໍຂອບໃຈເດີ ເດີເນາະ ດຽວຈັ່ງໃດເຮົາຊິມາໃຫ້ຄຳຕອບມື້ໜ້າເດີ ໂດຍ ດຽວມີແຕ່ເຈົ້າຈົດໄມ້ເຮົາລອງເບິ່ງ ແລ້ວເຮົາຈະສັ່ງໄມ້ມາມ້ຽນເນາະ ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຕົກລົງແລ້ວກະ ເຮົາກະບໍ່ຍາກ ເພາະວ່າມັນເປັນເງິນເພິ່ນ ແມ່ນ ມັນບໍ່ແມ່ນເງິນເຮົາເນາະ ແມ່ນ ຊະ ໂອເຄ ອ້າຍເພິ່ນໄປເຮັດວຽກຊະ ເຮົາກໍຊິກັບແລ້ວເນາະ. ໂດຍ ດຽວເຮົາເອົາຕົວນີ້ກ່ອນບັດນີ້ເດີ ຂໍອະນຸຍາດ. ໄປ ຂອບໃຈຫຼາຍໆ. ໂດຍ ໂດຍ. ພີ່ນ້ອງເອີຍ ເພິ່ນຄຸຍຕົກແຕກແລ້ວ. ເຂົ້າໃຈເດ້ເນາະ ກໍ່ຫ້ອງໜຶ່ງ ເຮັດຫ້ອງນ້ຳ. ເປັນຈັ່ງໃດອາເບີຍ? ຫຍັບເຂົ້າມາພີ້. ເປັນຈັ່ງໃດຄວາມຮູ້ສຶກຕອນນີ້ ໄດ້ຖາມຊ່າງລະ ດີໃຈບໍ່? ໂດຍ ຟັງເບິ່ງວ່າທາງຜູ້ໃຫຍ່ເພິ່ນຊິຕົກລົງບໍ່. ຖ້າວ່າເພິ່ນຕົກລົງກໍແມ່ນວ່າໃຫ້ເຮັດທັງຫ້ອງນ້ຳເລີຍ. ເຈົ້າຂຸດ ມື້ຕື່ນມາເຈົ້າກໍຂຸດໄດ້ອີກດອກຫ້ອງນ້ຳຫັ້ນ. ຢູ່ທາງໃດກໍເຂົາຂຸດເອງເບິດເດ້. ໂດຍ ຄັນຈ້າງເຂົາຂຸດກໍ 1000 ໄດ້ເພິ່ນຂຸດຫາ. ແມ່ນ. ອັນນີ້ເຈົ້າກໍຕ່າງຊ່ວຍປະຢັດ ຜູ້ໃຫຍ່ເພິ່ນຢູ່ກໍໃຫ້ຢູ່ຊື່ ອີກຢ່າງເຈົ້າກໍກ້າມບັກໃຫຍ່. ກ້າມບັກໃຫຍ່ວ່ານະ. ເຈົ້າກໍຂຸດ ເພິ່ນຍົກເຮືອນຍົກຊານຂຶ້ນກ່ອນຈັ່ງຂຸດ. ພີ່ນ້ອງເອີຍເນາະ ມື້ນີ້ກໍສະບຸນໄດ້ມາຄຸຍກັບຊ່າງເພິ່ນ ແລ້ວກໍໄດ້ຄຸຍກັບທາງຊ່າງເພິ່ນເປັນທີ່ຮຽບຮ້ອຍເນາະ ເລື່ອງລາຄາເຮືອນຂອງນ້ອງອາເບີຍ. ຖ້າວ່າແລ້ວເບິດເລີຍນະ 20 ລ້ານ ສະບຸນນະບໍ່ໄດ້ຮັບລ້ຽງເຂົ້າເພິ່ນ ເພາະວ່າສະບຸນມາບໍ່ທັນເວລາ. ເພິ່ນກໍມາເທື່ອໜຶ່ງແລ້ວແມ່. ແມ່ນ ຄືອາເບີຍກະໂຕລາວເອງ ລາວກໍຍັງບໍ່ກຸ້ມ. ແມ່ນ. ກໍຕ້ອງວ່າຖ້າວ່າມີກໍໃຫ້ກິນ. ຄັນວ່າເຂົ້າສານມີກໍໜ້າຈະໜຶ້ງໄດ້ຢູ່ດອກ ໜຶ້ງໃຫ້ເຂົາກິນ. ເຮົາກໍ ເພາະວ່າອີກຢ່າງກໍມັນຢ້ານ ຄືເວົ້າຫັ້ນແຫຼະພີ່ນ້ອງເອີຍ ເພາະວ່າຊຸມື້ນີ້ເນາະ ເຮົາບໍ່ໄດ້ມາມີຫຍັງ ມັນກະນີ້ໃຫ້ເພິ່ນອາໄສວ່າກິນເຂົ້າເຮືອນເພິ່ນເອົາມາຊີ້ນະ. ອີກຢ່າງເຮືອນເພິ່ນກໍຢູ່ໃກ້ ເພິ່ນກະມາກິນເຮືອນກໍໄດ້ຊີ້ນະ. ເພາະວ່າອາເບີຍກໍບໍ່ໄດ້ຢູ່ກັນ ຄືສະບຸນມາ ສະບຸນກໍຈະຊື້ມາຝາກມາຕ້ອນເພິ່ນຢູ່. ເປັນຈັ່ງໃດ ລອງແລ້ວບໍ່ໝໍ້ຫະ? ບໍ່ເຫັນຊ້ຳຕອນລອງ ເປັນຈັ່ງໃດ ຄັກຢູ່ບໍ່? ເປັນຈັ່ງໃດ ຄັກຢູ່. ໂອ້ ແປັບດຽວກໍສຸກ. ເອົາ ບັດນີ້ເນາະ ມີແຕ່ແນວທັນສະໄໝເບິດໄດ໋ ບັດນີ້ຫຸງເຂົ້າກໍໄດ້. ເບິ່ງໄດ໋ ຊິໄປ ພີ່ນ້ອງເອີຍ ເຮືອນຫົກເສົາ ຮູ້ຕົກແຕກລາຄຸງລາຄາເນາະ. ຖ້າວ່າສະບຸນເວົ້າຜິດພາດກໍຂໍໂທດຂໍອະໄພຫຼາຍເດີພີ່ນ້ອງເດີເນາະ ຂໍໂທດຂໍອະໄພຫຼາຍໆ ເພາະວ່າຄັນຊັ້ນເຮົາບໍ່ຖາມເພິ່ນເຮົາກໍບໍ່ຮູ້ເນາະ. ໄປຊະ ຊັ້ນແມ່ຊິກັບເດີ ເບີຍເດີ ຈັ່ງໃດກໍເບິ່ງແລ້ວເຮີ້ຍ ໜຶ້ງເຂົ້າກິນ ຢາກກໍໜຶ້ງກິນເຂົ້າເດີ ຊັ້ນດຽວຊິ ບໍ່ຢາກກໍເບິ່ງ. ແມ່ນ ຖືກຕ້ອງ. ໄປຊະ ກັບກ່ອນເນາະ ໄປ ສະບາຍດີກ່ອນເຈົ້ານະ. ໂດຍ ສະບາຍດີ. ພີ່ນ້ອງເອີຍເນາະ ສຳລັບຄລິບນີ້ສະບຸນກະຂອບຄຸນຂອບຄຸນ FC ທຸກຄົນທີ່ເຂົ້າມາເບິ່ງມາຊົມ ແລະ ບໍ່ຂ້າມໂຄສະນາເນາະ. ຂອບຄຸນຂອບຄຸນຫຼາຍໆເດີ ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ. ສາທຸ ບຸນຄ້ຳນຳສູ່ ທີ່ໄວ້ວາງໃຈສະບຸນເນາະ ທາງຜູ້ໃຫຍ່ກໍໄດ້ ແລ້ວກະພຸ້ນແຫຼະພີ່ນ້ອງເອີຍ. ຫຼັງຈາກທາງຜູ້ຫຼັກຜູ້ໃຫຍ່ເພິ່ນຕົກແຕກລາຄາ ຫຼືວ່າເພິ່ນຕົກລົງເຮັດ ສະບຸນກໍຈັ່ງຊິມາບອກທາງຊ່າງເພິ່ນວ່າຕົກລົງເຮັດເນາະ. ລືມບອກໄປ ຊື້ໝໍ້ນະເບິດສອງໜ່ວຍນະເບີຍ ພໍດີເບິດ 746,000 ລືມບອກ ລືມບອກໄປໃນຄລິບທີ່ຊື້ເນາະ ກໍເລີຍມາບອກໃນຄລິບນີ້. ໄປພີ່ນ້ອງເອີຍ ຄຶ້ມຟ້າຄຶ້ມຝົນມາແລ້ວ ເມືອກ່ອນເດີ ບັດນີ້ເດີ ສະບາຍດີ.